ສະບາຍດີພີ່ນ້ອງ ມາພົບກັບຊ່ອງອິນຄຳລູກຈຳພອນເນາະ. ອັນນີ້ກໍແມ່ນ EP 2 ເນາະ ກັບເບື້ອງຫຼັງການຖ່າຍທຳເພງສາວຈຳພອນເນາະ. ນີ້ເດີນທາງມາຮອດບ້ານຫົວນ້ຳສ້າງນີ້ ມາແວ່ເຮືອນໝູ່ ເພິ່ນຍໍເຂົ້າເນາະ ເພິ່ນຍໍເຂົ້າບ່າວອິນຄຳ. ຂອບໃຈຫຼາຍໆເດີ ພີ່ນ້ອງທາງຫົວນ້ຳສ້າງ. ຫຼັງຈາກກິນເຂົ້າແລ້ວເນາະ ເດີນທາງມາບ້ານດົງກວາງໂຕນ ມາເພິ່ນກຳລັງຟ້ອນເນາະ ກຳລັງແຫ່ລ້າງບ້ານຢູ່ເນາະ ວັນອັນມື້ສຸດທ້າຍຂອງມື້ສົງການເນາະ ກຳລັງແຫ່. ບ່າວອິນຄຳກໍເລີຍສວຍໂອກາດຖ່າຍທຳໃນມື້ນັ້ນເລີຍເນາະ ເພິ່ນກຳລັງມ່ວນຢູ່. ມາຕໍ່ທີ່ບ້ານຄຳສີດາເນາະ ສາວຄຳສີດາຕາຫວານນີ້ກໍຖ່າຍທຳຍາກໆເນາະ ເພິ່ນອາຍເນາະ. ບ່າວອິນຄຳຂໍຖ່າຍແດ່ເດີ ເພິ່ນກໍອາຍເນາະ ໄດ້ຖ່າຍໄດ້ເນາະ. ຫຼັງຈາກນັ້ນບ່າວອິນຄຳກໍເດີນທາງຕໍ່ມາບ້ານກະດານເນາະ ກໍໄດ້ມາຖ່າຍທຳຢູ່ບ້ານກະດານ. ບ່າວອິນຄຳກໍເຂົ້າໄປທາງໃນບ້ານເນາະ ໄປແລ້ວເຂົ້າໄປໃນວັດເນາະ ກໍເລີຍໄປພົບຜູ້ສາວເພິ່ນກຳລັງສົງພະຢູ່ເນາະ ກໍເລີຍຂໍອັນຖ່າຍທຳເພິ່ນແດ່ເດີ ວ່າເອົາໄປປະກອບເພງ. ຫຼັງຈາກທີ່ອອກມາຈາກບ້ານກະດານເນາະ ກໍເດີນທາງມາບ້ານບາກເນາະ ບ້ານບາກນາສານເນາະ. ນີ້ແມ່ນສາວບ້ານບາກເດີ ເພິ່ນກໍອາຍແດ່ຈັກໜ່ອຍເນາະ ເພິ່ນວ່າອາຍກ້ອງ ເພິ່ນວ່າ. ສ່ວນວ່າບາງຄົນເພິ່ນກໍບໍ່ອາຍເນາະ ເພິ່ນກໍອະນຸຍາດໃຫ້ຖ່າຍທຳໄດ້ ເພິ່ນວ່າ. ເພິ່ນຖາມຊ່ອງ ຊ່ອງຊື່ແນວໃດ ເພິ່ນວ່າຊິເຂົ້າໄປຕິດຕາມ ເພິ່ນວ່າ. ບາງຄົນເນາະ ບາງຄົນກໍອາຍແທ້ອາຍວ່າເນາະ. ຫຼັງຈາກນັ້ນເດີນທາງມາຮອດບ້ານນາສານເນາະ ສາວນາສານ ບ້ານບາກນາສານເນາະ ໃນເພງ. ສຳລັບ EP ນີ້ຂໍຈົບສ່ຳນີ້ເດີ. ຝາກກົດຕິດຕາມ ກົດໄລ້ ກົດແຊ ເປັນກຳລັງໃຈໃຫ້ບ່າວອິນຄຳແດ່ເດີ ເພື່ອຊິໄດ້ມີກຳລັງໃຈເຮັດຄລິບໃໝ່ໆ ແລະກະເຮັດຜົນງານເພງ ຖ່າຍທຳເພງໃໝ່ໆ ໃຫ້ພີ່ນ້ອງໄດ້ຮັບຊົມຕໍ່ໄປເດີ. ຂໍຂອບໃຈຫຼາຍໆ.